ອາໂລ ສະຖານທູດໄດ້ຍິນບໍ່? ໄດ້ຍິນບໍ່? ຕອບໄດ້ແມ. ອາໂລ ອາໂລ. As one of the many voices of Australians, let me confirm Your Excellency Mr. Rangsi Kongsaisi and the world community to acknowledge that this demonstration to support human rights, Human Rights Watch Laos Incorporated is held in conjunction with two other demonstrations held at the same day across two other continents. In Europe, the demonstration is held in Paris, France, and in United States of America, in Washington, D.C., and in Canada, Toronto, Canada, and here in Canberra, Australia. Today, I put forward to you, Your Excellency, and your government, these points of views. We are concerned of what your government has done to the Lao people. Wake up! Stop the corruptions in Laos and recognize the International Lao People for Reconciliation. Today, I would like to present to you representative from New South Wales who speak on behalf of the Lao people in Australia from New South Wales. And secondly, Bernard Crowley, a lawyer representative of Canberra people who speak on behalf of the Lao people in Canberra. And thirdly, representative from Victoria will do the same. And lastly, representative from Canberra. I would like to present to you now the representative from New South Wales. ຮາໂລ ສະບາຍດີ ສະບາຍດີ ອັນນັ້ນ ສະບາຍດີ ອັນນັ້ນ ກົມການເມືອງລາວ ແລະ ພວກລູກນ້ອງທີ່ ລູກນ້ອງອັນຊັ້ນຈຳຢູ່ສະຖານທູດນີ້ເນາະ. ມື້ນີ້ແທ້ເຮົານີ້ມາໃນນາມຄົນລາວ ມາຕໍ່ສູ້ເອົາສິດປະຊາທິປະໄຕໃຫ້ປະຊາຊົນລາວຢູ່ເມືອງລາວ ເພາະວ່າເຂົາເຈົ້າຖືກທໍລະມານຍ້ອນລະບອບຂອງພວກທ່ານນັ້ນມາ 34 ປີແລ້ວ. ມື້ນີ້ພວກເຮົາໃນນາມການຈັດຕັ້ງຕ່າງໆ, ພັນທະມິດເພື່ອປະຊາທິປະໄຕໃນລາວ, ລັດຖະບານພະລາຊະອານາຈັກພັດຖິ່ນ, ຂະບວນການສິດທິມະນຸດ ແລະ ປະຊາທິປະໄຕ, ພ້ອມດ້ວຍການຈັດຕັ້ງທາງສັງຄົມຈາກຊິດນີ, ແມວເບີນ, ເອຊີທີ, ອາເດເລດ, ຮ່ວມກັບປະຊາຊົນລາວຈາກສີ່ທະວີບ ໄດ້ພ້ອມພຽງກັນກ່າວປະນາມໂທດກຳອັນມະຫາສານທີ່ພັກປະຕິວັດປະຊາຊົນລາວໄດ້ກະທຳຕໍ່ປະຊາຊົນລາວຕະຫຼອດ 34 ປີ ເຊັ່ນ ການຈັບກຸມຄຸມຂັງ, ທໍລະມານ ແລະ ການດັບສູນປະຊາຊົນລາວ ຊົນເຜົ່າຊາດຕ່າງໆ, ທຳລາຍຄວາມເປັນເອກະລາດ ແລະ ອະທິປະໄຕຂອງຊາດ, ທຳລາຍພາສາ ແລະ ຮີດຄອງປະເພນີອັນດີງາມຂອງລາວ, ທຳລາຍສັດໃນສິນ ສິນໃນນ້ຳ, ການຕັດໄມ້ທຳລາຍປ່າ, ອະນຸຍາດໃຫ້ຄົນຫວຽດນາມເຂົ້າມາທຳລາຍປ່າໄມ້. ປັດຈຸບັນຍັງເຫຼືອບໍ່ເຖິງ 40 ເປີເຊັນ, ການສໍ້ລາດບັງຫຼວງ, ການເອົາປະເທດໄປເປັນຫົວເມືອງຂຶ້ນຂອງຫວຽດນາມ, ປະໃຫ້ຊາວໜຸ່ມລາວວ່າງງານ ໄປເປັນນາຍຈ້າງນາງເລງຢ່າງມາກມາຍ ແລະ ການສົ່ງເສີມບໍ່ໃຫ້ມີຄວາມຍຸຕິທຳໃນສັງຄົມລາວ, ພ້ອມດ້ວຍການຂູດຮີດ ເກັບເງິນຈາກຄອບຄົວລາວ ເພື່ອເປັນລາງວັນໃຫ້ກອງຫຼອນ ຊ່ວຍສອດແນມ ແລະ ຈັບກຸມປະຊາຊົນ ຈຶ່ງພ້ອມກັນທວງໃຫ້ອຳນາດຜະເດັດການລາວແດງປະຕິບັດດັ່ງຕໍ່ໄປນີ້ທັນທີ. ໜຶ່ງ, ໃຫ້ຍົກເລີກສັນຍາມິດຕະພາບລາວຫວຽດນາມ ສະບັບວັນທີ 17 ກໍລະກະດາ 1977. ຍົກເລີກຊະ! ຍົກເລີກ! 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 ສອງ, ໃຫ້ປະຕິບັດຢ່າງເຄັ່ງຄັດສົນທິສັນຍາວ່າດ້ວຍການຄ້ຳປະກັນສິດທິເສລີພາບຂອງປະຊາຊົນ ທີ່ລັດຖະມົນຕີຕ່າງປະເທດລາວໄດ້ເຊັນກັບສາກົນເມື່ອບໍ່ນານມານີ້. ທັນທີ ທັນທີ ທັນທີ. ສາມ, ໃຫ້ປົດປ່ອຍເປັນອິດສະຫຼະ ແລະ ບໍ່ມີເງື່ອນໄຂ ນາງກິ່ງແກ້ວ, ທ້າວສຸບິນ, ທ້າວສວນ, ທ້າວສິນປະສົງ, ທ້າວຄຳສອນ, ນາງສົມຈິດ, ທ້າວສົມຄິດ, ທ້າວສຸລິຍາ ແລະ ທ້າວໜູ ທີ່ຖືກຈັບກຸມຄັ້ງວັນທີ 2 ພຶສຈິກາ 2009 ແລະ ປັດຈຸບັນຖືກຄຸມຂັງຢູ່ຄຸກຊຳເຄ້. ປະນາມ! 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 ປະນາມພວກໜ້າຊົ່ວ. ສີ່, ໃຫ້ປົດປ່ອຍຢ່າງບໍ່ມີເງື່ອນໄຂບັນດານັກສຶກສາວີລະຊົນລາວທີ່ໄດ້ທຳການຮຽກຮ້ອງໂດຍສັນຕິວິທີເອົາສິດທິເສລີພາບຄັ້ງວັນທີ 26 ຕຸລາ 1999. ທັນທີ ທັນທີ ທັນທີ. ຫ້າ, ໃຫ້ພັກປະຕິວັດປະຊາຊົນລາວ ທີ່ໄດ້ໃຊ້ອິດທິພົນຂັດຂວາງປາບປາມປະຊາຊົນ ບໍ່ໃຫ້ມີສ່ວນຮ່ວມ ຂັດຂວາງປະຊາຊົນບໍ່ໃຫ້ມີສ່ວນຮ່ວມໃນການບໍລິຫານປະເທດ ແລະ ສັງຄົມລາວ. ຫົກ, ຮຽກຮ້ອງໃຫ້ສາກົນກົດດັນລັດຖະບານລາວແດງ ອັນທີ່ເອີ້ນວ່າ ສປປ ລາວ ໄດ້ອະນຸຍາດໃຫ້ສື່ສານມວນຊົນ ເອົາການນິລະໂທດກຳ ແລະ ອົງການສິດທິມະນຸດເຂົ້າໄປລາວ ເພື່ອເກັບກຳຂໍ້ມູນ ແລະ ຈຳພວກທີ່ຖືກຈັບກຸມໂດຍຂຶ້ນສານ ລະບົບສານຢ່າງບໍ່ມີຄວາມຍຸຕິທຳນັ້ນ. ໂອ້ຍ ຄົນແກ້ວມັນບໍ່ເຂົ້າໃຈພາສາລາວດອກ.